ຈະຫັກອອກຈາກນີ້ເນາະ ແບບກະກິ່ງ ວ່ານງາຊ້າງເນາະ. ດຽວເຮົາກໍຊິມາຊ້ອນໆໃສ່ກັນແບບນີ້ ແລ້ວກໍຊິປູກໃສ່ໃນໂຖເນາະ. ເດ້ ເຕັມເລີຍທຸກຄົນ ຊິໄປລິອອກມາເນາະ ເຕັມເລີຍ. ກ້າແບບນີ້ຈະໄດ້ໜໍ່ຫຼາຍເດີທຸກຄົນເດີ ມັນຈະແຕກໜໍ່ອອກເຕັມເລີຍ. ເຮົາກໍຊິເລືອກເອົາຕົວສົມບູນນີ້ແຫຼະ ໃສ່ໂຖນີ້ອີກ. ສະບາຍດີເດີທຸກຄົນ ເຊົ້ານີ້ກໍມາແຍກອັນນີ້ ແຍກອັນນີ້ ແຍກກິ່ງອັນນີ້ນີ້ ກິ່ງວ່ານງາຊ້າງນີ້ນະ ເພາະວ່າມັນຈີມກັນຢູ່ເນາະ ກໍເລີຍແຍກອອກຈາກນັ້ນມາ ມາສຳກິ່ງມັນ. ເຮົາສຳ ເຮົາກໍຊິເຮັດແບບນີ້ ຫຼືວ່າຊິສຽບຢາຍຫ່າງອອກກໍໄດ້ເນາະ ແຕ່ຂ້ອຍຈະຈຸ້ມກັນໄວ້ ຫ້າອັນ ຫົກອັນຊະເນາະ ຫຼາຍຈັກຊິເອົາໄປສຽບໄວ້ໃສແດ່. ຫົກອັນ ເຮັດແບບນີ້ ແລ້ວກະເອົາມາໃສ່ນີ້ເລີຍ ນີ້ໆ ໂຖ ຕຽມດິນໄວ້ນີ້. ເຮົາເອົາລົງອັນໃໝ່ໆ ຊິບໍ່ຫົດນ້ຳເດີທຸກຄົນ ດິນມັນຊຸ່ມແລ້ວ ເຮົາບໍ່ຕ້ອງຫົດນ້ຳ ປະໄວ້ເລີຍ ຫົດແລ້ວມັນເນົ່າເດ້. ແລ້ວກະເອົາໄວ້ບ່ອນທີ່ວ່າມີແສງແດ່ເນາະ ກະຊິເນັ້ນໃຫ້ມັນແໜ້ນ ແລ້ວມັນກະຊິແຕກໜໍ່ຂຶ້ນເລີຍເນາະທຸກຄົນ ແບບນີ້ເລີຍ ແບບນີ້ ງາມບໍ່? ໄປຕັ້ງໄວ້ນີ້ແຫຼະ ຍັງເຕັມເລີຍທຸກຄົນເອີຍ ພຸ້ນນະ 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 ນີ້ເຕັມເລີຍ ຄ່ອຍລິດອອກມາເນາະ ສຽບໄວ້ໃສ່ມັນຈັ່ງຊິໝົດນີ້. ຊິສຽບໄວ້ໃສເນາະ? ນີ້ ມີໂຖສະຕໍເບີຣີນີ້ມີສອງໜ່ວຍ ສອງໜ່ວຍຢູ່ນີ້. ເຮົາຊິເອົາດິນມາໃສ່ນີ້ອີກອັນໜຶ່ງ. ຊິເອົາອີ່ຫຍັງມາແຍ່ ມາໃສ່ກົ້ນນີ້ກ່ອນ. ເອົາຖ່ານກໍໄດ້ ເອົາຫຍັງກໍໄດ້. ບໍ່ຊັ້ນນ້ຳບໍ່ໄຫຼເດ້ນີ້ ຕ້ອງເຈາະຮູ. ເອົາຖ່ານ ຫຼືວ່າເອົາເປືອກມະພ້າວມາຫໍ່ກົ້ນ ໃຫ້ນ້ຳມັນໄຫຼຫັ້ນນະ. ນ້ຳມັນໄຫຼ ນ້ຳກໍຊິບໍ່ອັ່ງຢູ່ນີ້ ຊິບໍ່ເຮັດໃຫ້ຕົ້ນໄມ້ເຮົາເນົ່າເນາະ. ເອົາຖ່ານກໍໄດ້ມາໃສ່. ປູກອັນນີ້ ຫຼາຍແຮງ ແມ່ຊິເອົາໄວ້ນີ້ກ່ອນເດີ ໄປເອົາດິນມາກ່ອນ. ເຕັມເລີຍ. ຫຼາຍຄັກ. ບາຍບາຍເດີທຸກຄົນ ແລ້ວຄ່ອຍເຈີກັນຄລິບໜ້າເດີ. ດຽວຊິເອົາດິນມາໃສ່ກ່ອນ ແລ້ວຊິຖ່າຍໃຫ້ເບິ່ງອີກ.